ແລ້ວກໍຈົກອີກ ຈົກໄປເລື້ອຍໆ ບາງຄອບຄົວບໍ່ມີດິນທຳການຜະລິດເລີຍ. ຕໍ່ກັບບັນຫານີ້ຈະມີວິທີແກ້ໄຂແນວໃດຕໍ່ກັບຄຳຕົກຂ້ອນ? ຂໍ້ທີສອງ ວຽກງານຈຸດສຸມສ້າງຄວາມເຂັ້ມແຂງທາງດ້ານລາຍຮັບ ໂດຍສະເພາະແມ່ນການຜະລິດແຮ່ ມີແຮ່ເຫຼັກ ແຮ່ຄຳຕົກຂ້ອນ ແຮ່ຄຳເຄົ້າ ແຮ່ຫາຍາກ ແລະກະຖານລາຍຮັບໃໝ່ຄືດິຈິຕອນ ເສດຖະກິດດິຈິຕອນ. ຕໍ່ກັບບັນຫານີ້ ຂ້າພະເຈົ້າຄິດວ່າຢາກສະເໜີຕໍ່ລັດຖະບານຕື່ມພິຈາລະນາຕໍ່ກັບຂໍ້ຕົກລົງເລກທີ 141 ກ່ຽວກັບການຊອກຫາຄຳຕົກຂ້ອນຫັ້ນ. ຢູ່ໄຊສົມບູນພວກເຮົາມີບ້ານທີ່ວ່າຖືກຜົນກະທົບໜັກເນາະ ຕົວຢ່າງບ້ານທິດນູນເນາະ ແລ້ວຊົດເຊີຍຫັ້ນມີຕັ້ງແຕ່ຕົ້ນກ້ວຍຕົ້ນໜຶ່ງ 5000 ກີບ ເວລາມັນຕົກເຄືອອອກມານີ້ ຫວີໜຶ່ງ 15000 ເອົາຈາກຕົ້ນມາ ຕົວຢ່າງ 5000 ກີບ ເຂົາເຈົ້າຈະໄດ້ຫຍັງ? ຈົກແລ້ວກໍຈົກອີກ ຈົກໄປເລື້ອຍໆ ບາງຄອບຄົວບໍ່ມີດິນທຳການຜະລິດເລີຍ. ຕໍ່ກັບບັນຫານີ້ຈະມີວິທີແກ້ໄຂແນວໃດຕໍ່ກັບຄຳຕົກຂ້ອນ? ລ່າສຸດແມ່ນຢູ່ບ້ານນ້ຳໂມ້ ສາຍນ້ຳໂມ້ນີ້ຖືວ່າປາຕາຍຫຼັ່ງໄຫຼລົງມາ ຮອດຕອນນີ້ປະຊາຊົນຍັງບໍ່ສາມາດໃຊ້ນ້ຳໄດ້ເທື່ອ. ຂ້າພະເຈົ້າຢາກໃຫ້ພິຈາລະນາວ່າ ຢູ່ໃນນີ້ຜົນທີ່ເຮົາໄດ້ຮັບນີ້ກັບເຮົາເສຍຫາຍໄປຫັ້ນ ຈະແກ້ໄຂ ແລະ ຊົດເຊີຍຕໍ່ປະຊາຊົນຄືແນວໃດຕໍ່ກັບບັນຫານີ້?